ຄວາມຈົນດຶງນີ້ຄືກັນ. ຄວາມຈົນ. ແມ່ນ. ຄວາມຈົນດຶງຈົນຂາດຊີ້ນະ. ອໍ ນີ້ ສວນຜັກຂອງສາວຕີກະບໍ່ຄ່ອຍກວ້າງປານໃດເນາະພີ່ນ້ອງ ເນື່ອງຈາກວ່າເນື້ອທີ່ດິນຂອງສາວຕີກະບໍ່ກວ້າງທຸກຄົນ ໜ້ອຍດຽວເນາະ. ນີ້ ຖ້າຂ້າມໄປພຸ້ນກະຊິເປັນຂອງເຂົາເຈົ້າແລ້ວເນາະ ອີກເຈົ້າໜຶ່ງລະ. ຍັງອີກຈັກນານສາວຕີ? ຍັງອີກສ່ວນໜຶ່ງແມ່ນບໍ່? ຄືເຮັດມາສອງສວນເດີທຸກຄົນເນາະ ສອງຮົ້ວເລີຍເນາະ. ໄປ ດຽວໄປເບິ່ງສວນໜຶ່ງເນາະ. ນີ້ ລຽບຮ້ອຍເນາະ ສວນໂຕນີ້ເນາະ. ວັນນີ້ສາວຕີຈະພາພີ່ນ້ອງໄປຫົດອີກສວນໜຶ່ງເນາະ. ແມ່ນ ສວນໂຕນັ້ນບໍ່ແມ່ນໃກ້ເຄຍເບິດບໍ່ຈັກ? ເຄຍຢູ່ ແຕ່ເຄຍເຄິ່ງໜຶ່ງ. ເຄຍເຄິ່ງໜຶ່ງ. ໄປກັນເລີຍຈ້າ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ຕອນນີ້ບ່າວໄທບ້ານນອກ ເຜົ່າບຣູຈະພາພີ່ນ້ອງມາເບິ່ງທຸລະກິດໃໝ່ຂອງຄອບຄົວຂອງບ່າວໄທບ້ານນອກ ແລະກະສາວຕີເນາະທຸກຄົນເນາະ. ຕອນນີ້ເຂົາເຈົ້າພາກັນເຮັດຫຍັງແດ່ ເພື່ອຫາລາຍໄດ້ເສີມໃນລະດູນີ້ເນາະ ໃນລະດູໜ້າໜາວນີ້ເນາະທຸກຄົນເນາະ. ໄປ ດຽວເຮົາຈະພາພີ່ນ້ອງມາເບິ່ງນຳກັນເລີຍເນາະ. ນີ້ທຸກຄົນເນາະ ພາມາເບິ່ງລາຍໄດ້ເສີມຂອງຄອບຄົວບ່າວໄທບ້ານນອກ ສາວຕີເນາະທຸກຄົນເນາະ. ນີ້ເຫັນບໍ່ທຸກຄົນ? ເຫັນເປືອກມັນບໍ່ທຸກຄົນ? ມັນຄືທອງເນາະ. ເອົາ ສະບາຍດີເນາະ ສາວຕີເນາະທຸກຄົນເນາະ. ໂອ້ ມື້ນີ້ເພິ່ນຫາລາຍໄດ້ເສີມເນາະທຸກຄົນເນາະ. ອັນນີ້ພາສາບຣູເອີ້ນວ່າໝາກຫຍັງ? ລະກາຍເນາະ. ລະກາຍ. ແມ່ນ. ພາສາລາວ? ໝາກບົກ. ໝາກກະບົກເນາະທຸກຄົນ. ຕອນນີ້ສາວຕີກຳລັງຜ່າໝາກກະບົກເນາະ ຂາຍເພື່ອຫາລາຍໄດ້ເສີມໃນລະດູໜ້າໜາວເນາະ ເພາະວ່າຫວຽດນາມຕ້ອງການຊື້ໝາກກະບົກ. ໂລເທົ່າໃດເກາະ? ໂລ 20,000. ໂລ 20,000 ກີບເນາະ. ແມ່ນ ແຕ່ວ່າສາວຕີຍັງບໍ່ໄດ້ເງິນເນາະ ເພາະວ່າ ຍັງຜ່າບໍ່ໝົດ. ແມ່ນ ເປັນທຸລະກິດຂອງອີ່ແມ່ ລາວໄປຫາໝາກກະບົກເນາະ. ນີ້ທຸກຄົນເນາະ ໂອ້ ພາກັນຕີໝາກກະບົກຂາຍເນາະທຸກຄົນເນາະ. ຕອນນີ້ເນາະ ຄືຫາລາຍໄດ້ເສີມເນາະ ສູ່ຄອບຄົວເນາະ. ແຕ່ກໍຄອບຄົວສາວຕີນີ້ຄືຫາລາຍໄດ້ໃນທຸກທາງຄືກັນເດີທຸກຄົນເດີ ບໍ່ວ່າຈະປູກມັນເນາະ ແລ້ວກໍຕີໝາກກະບົກ ຫາໜໍ່ໄມ້ຂາຍ ຍັງບໍ່ພໍ ຍັງບໍ່ຄຸ້ມຊ້ຳທຸກຄົນເນາະ. ນີ້ ຊ່ວງນີ້ກໍຄືລາຄາມັນຕົ້ນນະ ລາຄາບໍ່ເປັນລາຄາແລ້ວມັນຕົ້ນນະ ກໍເລີຍສາວຕີນະ ຕີໝາກກະບົກຂາຍເນາະທຸກຄົນເນາະ. ດຽວມາເບິ່ງທຸລະກິດໃໝ່ຂອງສາວຕີເນາະ. ນີ້ແຫຼະ ການຫາລາຍໄດ້ສຳລັບມື້ນີ້. ດຽວຣີວິວນະ ເບິ່ງເນາະທຸກຄົນເນາະ. ໂອ້ ເບິ່ງເສື້ອນີ້ ໜູກັດບໍ່ ຄືຂາດ? ອໍ ຄວາມຈົນເນາະ. ຄວາມຈົນດຶງນີ້ຄືກັນ. ຄວາມຈົນ. ແມ່ນ. ຄວາມຈົນດຶງຈົນຂາດຊີ້ນະ. ອໍ ໃສ່ຊົງເດ້. ຊົງກໍຂາດເນາະ ມັນດຶງ. ອໍ ດຶງຈົນຂາດເລີຍເນາະ. ແມ່ນ ຄວາມຈົນນີ້ກໍໄດ້. ອໍ ຄວາມຈົນ ຄວາມທຸກຍາກຂອງສາວຕີເນາະ. ແມ່ນ. ດຶງຊົງເສື້ອສາວຕີຈົນຂາດເບິດທຸກຄົນເນາະ. ດຽວມື້ແລງເພິ່ນໜ້າຈະບໍ່ມີເສື້ອໃສ່ແລ້ວເນາະ ເພາະວ່າມັນດຶງຄູ່ມື້ເນາະ. ໝົດຄອບຄົວນີ້ກໍດຶງໝົດເນາະ. ນີ້ທຸກຄົນເນາະ ອັນນີ້ຄືໝາກກະບົກເດີທຸກຄົນເດີ. ມາ ມາ ຜູ້ໃດຢາກກິນຫຼິ້ນເນາະ ເອົາໄປຂົ້ວເນາະທຸກຄົນເນາະ. ມັນຂະໜາດເດ້ທຸກຄົນ. ນີ້ເນາະ ເພິ່ນຂາຍໂລ 20,000 ກີບເນາະ. ນີ້ ກວ່າຈະໄດ້ເງິນ 20,000 ກີບນີ້ ມືສາວຕີຢ້ານບໍ່ເຫຼືອແລ້ວພີ່ນ້ອງ ຢ້ານເປັນໄມ້ຟອຍຢູ່ເນາະ ມືສາວຕີຍາມມື້ແລງ. ວິທີຜ່າເນາະ. ອາກາດກໍໜາວໆ ພີ່ນ້ອງເອີຍ. ກິນດິບກໍໄດ້ເນາະ ນີ້ເນາະ. ໄດ້. ກິນດິບກໍໄດ້ທຸກຄົນ. ກິນຫຼາຍບໍ່ດີເນາະ ເພາະວ່າເຂົາເອົາໄວ້ຂາຍ. ຕາລະຕົນເນາະ ທຸລະກິດຕົກແຮງຊ່ວງນີ້. ເອົາ ມື້ໜຶ່ງນີ້ຕີຈັ່ງຊີ້ໄດ້ຈັກໂລ ມື້ໜຶ່ງນະ? ບໍ່ໄດ້ແລ້ວເນາະ ຫາກກໍມື້ນີ້. ສຳລັບຫາກມື້ນີ້ເນາະ. ແມ່ນ ຫາກມື້ນີ້. ເອົາ ມື້ນີ້ໄດ້ຫຼາຍປານໃດແລ້ວມື້ນີ້? ໂອ້ ກະສອບໜຶ່ງ. ກະສອບໜຶ່ງ ມັນກໍລວຍຕິ ກະສອບໜຶ່ງ. ໄດ້ຈັກໂລເກາະມື້ນີ້ ສຳລັບມື້ນີ້? ບໍ່ໄດ້ຈັກໂລນະ ຍັງບໍ່ໄດ້ໄດ້ເງິນ. ຫາກໍຕີເນາະ. ແມ່ນ ບໍ່ໄດ້ໄດ້ 1,000 ກໍບໍ່ໄດ້ໄດ້. ຍັງບໍ່ທັນໄດ້ຂາຍນະ ເວົ້າລວມແລ້ວກະ. ດຽວທຸກຄົນພາພີ່ນ້ອງມາເບິ່ງເນາະ. ນີ້ເນາະ ໂຕທີ່ເພິ່ນອັນຕີແລ້ວເນາະ. ນີ້ ເຫັນບໍ່ທຸກຄົນ? ອັນນີ້ຄືຕີແລ້ວເນາະນີ້ເນາະ ແລ້ວກະມາຕາກແດດຈັກໜ່ອຍເນາະ ນີ້. ອັນນີ້ຄືໝາກກະບົກເນາະ ພາສາບຣູເອີ້ນວ່າປາໄຫຼລະກາຍເນາະທຸກຄົນເນາະ ກິໂລ 20,000 ກີບທຸກຄົນເນາະ. ໝົດນີ້ຊິໄດ້ບໍ່ 2 ໂລ ເບິ່ງກ່ອນ. ນີ້ ໂອ້ຍ ປະມານໂລປາຍເນາະທຸກຄົນເນາະ ປະມານນັ້ນເລີຍເນາະ ໂລປາຍ 2 ໂລ ປະມານນີ້ແຫຼະເນາະ. ແຕ່ກວ່າຈະໄດ້ 2 ໂລນີ້ກໍປະມານ 3-4 ມື້ໄດ໋ ເຂົາເຈົ້າຕີນີ້ນະ ບໍ່ແມ່ນວ່າມື້ດຽວໄດ້ຊ່ຳນີ້ເດ້ພີ່ນ້ອງ ມັນຊ້າເຕີບເດ້ເນາະ. ເຫັນບໍ່ນີ້ ໂຕນີ້ກຳລັງຕາກແຫ້ງເນາະທຸກຄົນເນາະ ຕາກແຫ້ງແລ້ວກໍຈັ່ງຄ່ອຍເອົາມາຕີເນາະ. ໂອ້ ເຮັດປາໜູພຸກເລີຍເນາະ ໜູຫວາຍ ເປືອກມັນອອກສະອາຍເລີຍ. ສາວຕີລາວຕີຕັ້ງແຕ່ເຊົ້ານີ້ເນາະ ຜ່າໝາກກະບົກ ຍັງບໍ່ທັນໄດ້ກິນເຂົ້າເຊົ້າເນາະທຸກຄົນເນາະ. ສັ່ນແຮງເນາະ ທີ່ສັ່ນ ທີ່ສັ່ນນະບໍ່ໄດ້ຫິວເຂົ້າເນາະທຸກຄົນເນາະ ຄືໜາວເນາະ. ກໍຄືທີ່ລາວສັ່ນນະ ເພາະວ່າອາກາດໜາວທຸກຄົນເນາະ. ບໍ່ໄດ້ໜາວນະ ໜາວເງິນ. ລາວບໍ່ມີນ້ຳອາບຈັກມື້ເກາະ? ຫຼາຍມື້ແລ້ວ. ຫຼາຍມື້ແລ້ວແມ່ນບໍ່? ແມ່ນ ເພາະວ່າໄດມັນເສຍແລ້ວເນາະ. ໄດມັນເສຍຫຼາຍມື້ແລ້ວ ບໍ່ມີນ້ຳອາບ. ບໍ່ແມ່ນໄດມັນເສຍ ມັນຕາຍແລ້ວ. ມັນຕາຍແລ້ວເນາະ. ເອີຍ ກໍຄືຕອນຊື້ນະ ໄປຊື້ໄດຂອງຈີນນະທຸກຄົນເນາະ. ໄດຂອງຈີນນີ້ ເຫັນອັນ FC ຄອມເມັນມາບອກວ່າ ຕອນທີ່ລາເອັກລົງຄລິບໄປແລ້ວ ເຂົາກໍບອກວ່າບໍ່ໃຫ້ລົງເລິກເກີນເນາະ ປະມານ 25 ແມັດ ແຕ່ວ່າລາເອັກນະ ເອົາໄດນະລົງປະມານ 30-40 ແມັດເນາະ ກໍເລີຍມັນຕາຍທຸກຄົນ. ເປັນຫຍັງຄືຕາຍ? ເອົາທຸກຄົນເນາະ ແລະຕອນນີ້ກໍຄືມີແຮ່ນຳພີ່ນ້ອງເນາະ. ອັນນີ້ຄືແຮ່ຮັດກ້ອຍເນາະທຸກຄົນເນາະ ຫຼືວ່າຮັດໂປ້ເນາະ. ອັນນີ້ມີແຮ່ຂາຍນຳເດີທຸກຄົນເດີ. ກໍຄືພໍ່ຂອງໄທບ້ານນອກເນາະ ເປັນຄົນສານເນາະ ລາວຈະຂາຍຢູ່ເນາະ. ສຳລັບຜູ້ໃດສົນໃຈກະທັກມາໄດ້ເນາະທຸກຄົນເນາະ. ອັນນີ້ແຫຼະ ຊ່ອຍກັນທຳມາຫາກິນເນາະທຸກຄົນ. ອີ່ພໍ່ກະສານແຮ່ຂາຍ ແລ້ວກະລູກສາວ ແລ້ວກະສາວຕີເນາະ ລູກໃພ້ເພິ່ນກະຕີໝາກກະບົກຂາຍທຸກຄົນ ທຸກຄົນເນາະ. ອັນນີ້ຄືລົດມາຊື້ກ້ວຍເນາະ ກ້ວຍກະລາຄາກະບໍ່ແພງເນາະທຸກຄົນ ລາຄາກະລົງແຮງເນາະຊ່ວງນີ້ເນາະ ປະມານກິໂລລະ 1000 2000 ນີ້ແຫຼະ ປະມານນີ້ແຫຼະທຸກຄົນ. ບາງທີກໍບໍ່ຮອດ 2000 ເນາະ 1000 ປາຍ ປະມານນີ້ແຫຼະເນາະ. ອັນນີ້ຄືກ້ວຍເດີທຸກຄົນເດີ ກ້ວຍກໍບໍ່ເປັນລາຄາ ມັນຕົ້ນກໍບໍ່ເປັນລາຄາເນາະປີນີ້ ໂອ້ຍ ພີ່ນ້ອງ. ແຕ່ວ່າລາເອັກ ສາວຕີ ໄທບ້ານນອກ ບໍ່ມີສວນກ້ວຍເນາະ ມີແຕ່ສວນມັນທຸກຄົນເນາະ. ອັນນີ້ຄືສາວຫວຽດເນາະ ສາວຫວຽດມາຊື້ໝາກກະບົກ. ເຈົ້າຊື້ໝາກກະບົກບໍ່? ຊື້. ເອີ ບໍ່ແມ່ນເນາະນີ້ ຄິດວ່າສາວຫວຽດຊື້ໝາກກະບົກເນາະ ທີ່ແທ້ນະ ຄົນຂາຍໝາກກະບົກເນາະ ແຕ່ລາວແຕ່ງໂຕຄືຄົນຫວຽດຊື່ໆເນາະ. ອັນນີ້ຫວຽດຫຼົງທາງເນາະ ບໍ່ແມ່ນຫວຽດເຖົ້າແກ່ເນາະ ບໍ່ແມ່ນຫວຽດນາມເຖົ້າແກ່ຊື້ໝາກກະບົກເນາະ. ອັນນີ້ຫວຽດຫຼົງທາງ ລາວຫຼົງທາງຕີໝາກກະບົກຂາຍເນາະ. ມື້ວານໄດ້ຈັກພັນມື້ວານ? ມື້ວານບໍ່ໄດ້ຂາຍ. ຮະ? ມື້ວານນີ້ບໍ່ໄດ້ຂາຍ. ມື້ວານນີ້ບໍ່ໄດ້ຂາຍ. ເອົ້າ ຈັກມື້ກໍຕອນນັ້ນ ຕີຈັກມື້ແລ້ວຕອນນັ້ນ? ສອງມື້ແລ້ວ. ຜ່າໄດ້ສອງມື້ແລ້ວ. ແມ່ນ. ຈັກໂລນັ້ນນະ? ໂອ້ຍ ຍັງບໍ່ຮອດໂລ. ໃຊ່ມາສົ່ງ. ອໍ ບໍ່ຮອດໂລເນາະ. ແມ່ນ. ເພິ່ນວ່າຫາເງິນພໍໄດ້ຊື້ສະບູມາໃຊ້ເນາະ ສະບູກັບແປ້ງລ້າງໜ້າເນາະທຸກຄົນເນາະ. ອັນນີ້ນ້ອງຂ້າວຊອຍເດີທຸກຄົນເດີ ລາວບໍ່ຄ່ອຍອອກກ້ອງປານໃດເນາະ ດົນໆເທື່ອລາວຈັ່ງອອກກ້ອງນຳທຸກຄົນເນາະ. ມາທຸກຄົນ ຕອນນີ້ເຮົາຊິຜ່າໝາກກະບົກຂາຍກັບສາວຕີເນາະ ດຽວມື້ແລງກໍແບ່ງໆກັນເນາະທຸກຄົນເນາະ. ໄປກິນຊີ້ນດາດເອົາແຫຼະ. ຕີໝາກກະບົກຂາຍຍັງໄປກິນຊີ້ນດາດນະ ມັນຊິໄດ້ບໍ່ນີ້? ໝົດກະຕ່ານີ້ກໍບໍ່ໄດ້ດອກຊີ້ນດາດຊຸດໜຶ່ງເນາະ. ໃສ່ ດຽວມາຕີກ່ອນທຸກຄົນ. ໂອ້ຍ ຄືມັນຊິບໍ່ລົງບໍ່ນີ້? ນີ້ ເພື່ອຊິໄດ້ມານີ້ ຢ້ານມືນະ ຢ້ານບໍ່ເຫຼືອຢູ່ດອກພີ່ນ້ອງ. ມາພີ່ນ້ອງ ມາຕີໝາກກະບົກເນາະ. ສຳລັບຜູ້ໃດຢາກກິນກະມາເອົາເດີ ຢູ່ເຮືອນນີ້ເດີ ທັກມາເລີຍເນາະ. ນີ້ໆ. ຕ້ອງບໍ່ຕີໃຫ້ມັນແຕກແມ່ນບໍ່? ຖ້າມັນແຕກເຄິ່ງຫວຽດຈະບໍ່ເອົາ. ແມ່ນ. ແຕກເຄິ່ງຫວຽດບໍ່ເອົາ ເພິ່ນວ່າທຸກຄົນ. ນີ້ເນາະ ຫວຽດບໍ່ຊື່ເລີຍນະ. ສາວຕີບອກວ່າຊົງເສື້ອເລື່ອງນີ້ຂາດເນາະ ຄວາມຈົນດຶງຊີ້ນະທຸກຄົນ. ເສື້ອນີ້ກໍຂາດເນາະນີ້ເນາະ. ໂອ້ ຕາມດູໂຕນເນາະ. ໃຜຢາກສະໜັບສະໜູນ ສະໜັບສະໜູນຊື້ໝາກກະບົກຊ່ອຍລາວແດ່ເດີ. ລາວຈະໄປຂາຍແລ້ວກໍໄປຊື້ມາ ເສື້ອມາໃສ່ເນາະ. ບູດເນົ່າເລີຍ. ຕອນນີ້ ອັນນີ້ກໍຄືໝາກກະບົກນະ ນ້ອງເຂົ້າຊອຍເນາະ ກັບນ້ອງຊາເນາະ ໄປເກັບ. ບໍ່ຮູ້ວ່າເຂົາເຈົ້າໄປເກັບໃສ. ເຂົາເຈົ້າໄປເກັບໃສນີ້? ເກັບຢູ່ປ່າພຸ້ນແຫຼະ. ຢູ່ດົງພຸ້ນເນາະ. ແມ່ນ. ລາວເກັບປະມານສອງກະສອບ ປະມານນີ້ນະທຸກຄົນ. ພໍຕີອອກມາບໍ່ຮອດກະສອບເນາະ. ເອົ້າ ຄືໄດ້ໜ້ອຍແທ້ວະ. ມັນເນົ່າໝົດ ມັນເຊາະໝົດ. ແຫຼະ ກໍໃຫ້ຕະລັກເລີຍ. ເຕະເລີຍ ທັນຍານະ ກໍໄມ່ຕ່າງກິເລີຍ ແຕ່ແບບກໍຕະເອີ ເມື່ອຍມາຮອດນະ. ຄລຳຍິງກ່ອນເດ. ຢ່າໄປເລ່ນ ຢ່າ. ທາງນັ້ນກໍບໍ່ໄດ້ຊ່ອຍ ໃນພັງ. ໂອ້ ໜາວແຮງພີ່ນ້ອງ. ດຽວມື້ນີ້ແຫຼະ ບ່າວໄທບ້ານນອກຈະຈ່າຍໜີ້ເນາະ ເພາະວ່າຕິດໜີ້ມາຫຼາຍມື້ແລ້ວທຸກຄົນ. ດຽວມື້ແລງ ມື້ແລງເນາະ ຕົ້ມນ້ຳຄັກໆ ເດືອດໆເນາະ ຈາກຜິວໜ້າດຳໆ ກໍກາຍເປັນສີຂາວເບິດເລີຍທຸກຄົນເນາະ. ດຽວເຮົາໄປລໍຊົມກັນນຳກັນຍາມມື້ແລງແຫຼະ. ສຳລັບຕອນນີ້ແມ່ນຕີໝາກບົກກ່ອນທຸກຄົນ ແລ້ວກະຈັກໜ່ອຍພາພີ່ນ້ອງ ເອີຍ ບໍ່ແມ່ນ ຈັກໜ່ອຍນະ ສາວຕີພາພີ່ນ້ອງມາເບິ່ງສວນຜັກກາດຂອງເພິ່ນເນາະ ທີ່ເພິ່ນປູກ ວ່າມັນປົ່ງແລ້ວບໍ່ທຸກຄົນ ຜັກງາມບໍ່ທຸກຄົນເນາະ. ຄົນອື່ນຫາເງິນ ເກັບລ້ານ ເກັບແສນ ເກັບລ້ານເນາະ ເກັບຕື້ ເກັບຮ້ອຍ ເຮົານະ ເກັບ 10 ເກັບ 20 ກໍບໍ່ຮອດເນາະ ເກັບ 5,000 ກີບເນາະ. ຄົນອື່ນເກັບ 10 ເກັບ 20 ເຮົານະເກັບ 1,000 2,000 ແບບນີ້ຊິລວຍບໍ່ ຊາດນີ້ເນາະ. ສາວຕີກະວາດສະໜາເນາະ ເກີດຢູ່ຊົນນະບົດເນາະ ລາວເປັນຄົນບຣູຮາວາຍເດ້ທຸກຄົນເດ້ເນາະ ແຕ່ວ່າລາວວ່າລາວຕົກຍ່ອນມາ ຕົກຍ່ອນມາແລ້ວກໍເລີຍຢູ່ໝູ່ບ້ານໃນຊົນນະບົດເນາະ ລາວບໍ່ມີເງິນຈ່າຍຄ່າປີ້ຍ່ອນ ກໍເລີຍຕົກອອກມາທຸກຄົນ. ອັນນີ້ເປັນຄົນແກະເນາະ ດຽວຈະແບ່ງເງິນໃຫ້ລາວ. ເຈົ້າຈະເອົາຈັກພັນ? ແກະເນຍພັນ. ເຖິງເງິນແມ່ເບິ່ນ ເຖິງເງິນ. ລາວວ່າລາວຢາກໄດ້ 5,000 ກີບເນາະ ລາວຄ່າລາວແກະອັນກະບົກເນາະ ລາວບໍ່ໄດ້ແກະໃຫ້ຂາຍເດີ ລາວແກະກິນເນາະທຸກຄົນເນາະ ລາວແກະກິນກໍຢາກໄດ້ 5,000 ກີບເນາະ. ນີ້ທຸກຄົນເນາະ ເຫັນບໍ່ ເພື່ອຈະໄດ້ມາກະ ເພິ່ນຈະຕີ ຫຼືວ່າຕອກເບິດຄືນເນາະ ນີ້ເນາະ. ມື້ຄືນນີ້ກໍປະມານເດິກໆແຫຼະ ເຂົາເຈົ້ານອນເນາະ ນ້ອງເຂົ້າຊອຍກັບນ້ອງຕີເນາະ ທຸກຄົນເນາະ ພໍໄດ້ຄ່າຂະໜົມສາວທັນຍາເນາະ ກັບສາວເທີມສອງຄົນເນາະ. ທຸກຄົນ ຫຼັງຈາກທີ່ສາວຕີນະ ເພິ່ນຕອກກະບົກແລ້ວທຸກຄົນເນາະ ຕອນນີ້ເພິ່ນຈະພາພີ່ນ້ອງໄປຫົດຜັກເນາະ ຈະພາພີ່ນ້ອງໄປເບິ່ງຜັກທີ່ເພິ່ນປູກມື້ນັ້ນ ແມ່ນມັນປົ່ງແລ້ວບໍ່ທຸກຄົນ ຫຼືຍັງບໍ່ທັນປົ່ງເນາະ. ເພິ່ນຕອກກະບົກຍັງບໍ່ທັນເບິດດອກພີ່ນ້ອງ ແຕ່ວ່າອາກາດມັນໜາວ ແລ້ວກະເພິ່ນຢາກຫົດຜັກກ່ອນເນາະ ໃຫ້ມັນແລ້ວ ເພາະວ່າມື້ແລງເພິ່ນກະຈະໄປຫາອາບນ້ຳປະມານນີ້ທຸກຄົນເນາະ. ໄປຕົ້ມນ້ຳອາບ ໄປຕົ້ມນ້ຳອາບໃນມື້ແລງເນາະ. ມື້ນີ້ເພິ່ນຈະພາພີ່ນ້ອງໄປຫົດຜັກກ່ອນເນາະ ຫຼັງຈາກທີ່ໄປຜ່າກະບົກມື້ກີ້ນີ້. ໄປທຸກຄົນ ໄປເບິ່ງສວນສາວຕີນຳກັນເນາະ. ທຸກຄົນ ອັນນີ້ຄືສວນຜັກຂອງສາວຕີເນາະທຸກຄົນເນາະ. ໂອ້ ມັນກະເລີ່ມອອກແລ້ວພີ່ນ້ອງ ເລີ່ມເປັນດອກແລ້ວເນາະ ເລີ່ມງອກແລ້ວ. ນີ້ທຸກຄົນ ງາມຢູ່ບໍ່? ອັນນີ້ຄືຜັກຫຍັງນີ້? ຜັກກາດ. ຜັກກາດຂາວບໍ່ ຫຼືວ່າຜັກກາດທຳມະດາ? ຜັກກາດໂຕເຂົາເອົາໄປຂົ້ວຫັ້ນນະ. ຜັກກາດສູງນະບໍ່? ທີ່ສູງໆນະບໍ່? ບໍ່ແມ່ນຕິ? ຜັກກາດໂຕເຂົາເຮັດໜໍ່ໄມ້ສົ້ມຫັ້ນນະ. ອໍ ຜັກກາດໂຕນັ້ນ ຜັກກາດອັນໃຫຍ່ໆນະບໍ່? ແມ່ນ. ກາບໃຫຍ່ເນາະ. ຜັກກາດເຮັດ ຜັກກາດສົ້ມ ບໍ່ແມ່ນໜໍ່ໄມ້ສົ້ມ. ເຂົາເອີ້ນຜັກກາດບວງຕິ? ແມ່ນ. ບໍ່ແມ່ນບໍ່? ບວງນັ້ນມັນເອົາໄປຜັດມັນແຊບ ແຕ່ໂຕນີ້ຜັດບໍ່ແຊບ. ນີ້ທຸກຄົນ ອັນນີ້ຄືຜັກກາດເນາະ ເພິ່ນວ່າຜັກກາດໃຫຍ່ເນາະ ເວົ້າງ່າຍຊະພີ່ນ້ອງ ກຳລັງອອກ. ອັນນີ້ຄືຝຸ່ນທີ່ເພິ່ນໃສ່ກໍຄື ຂີ້ແວ ແລ້ວກະ ຂີ້ງົວ ແລ້ວກະ ບໍ່ມີຫຍັງອີກ ເບິດເນາະ ແລ້ວກະຂີ້ຝົນເນາະ. ນີ້ພີ່ນ້ອງ ເປັນຜັກທີ່ໃສ່ປຸ໋ຍທຳມະຊາດເລີຍເນາະ ໂດຍທີ່ວ່າບໍ່ໄດ້ຊື້ປຸ໋ຍມາຈາກຕະຫຼາດໃສ່ຈັ່ງຊີ້ເນາະທຸກຄົນເນາະ. ກໍຄືເພິ່ນຈະເອົາຂີ້ງົວຂີ້ແບ້ເນາະ ແລ້ວກະຂີ້ໄກ່ຂີ້ເປັດທຸກຄົນມາໃສ່ເນາະ. ອັນນີ້ເປັນປຸ໋ຍທຳມະຊາດເລີຍ. ແລະ ນານທາງຫຼັງເປັນຜັກຫຍັງແດ່ທາງຫຼັງ? ອັນນີ້ໝາກແຕງ. ອັນນີ້ໝາກແຕງ. ອັນນີ້ຜັກສະຫຼັດ. ອໍ ອັນນີ້ຜັກສະຫຼັດທຸກຄົນ. ໂອ້ ທາງຫຼັງນີ້ໝາກແຕງ ຜັກສະຫຼັດ. ໂຕນີ້ໃຫ້ເດົາເນາະ ມັນເປັນຫຍັງ? ຄືຫຍັງທຸກຄົນ? ໃບຫຍັງ? ບໍ່ຈັກແລ້ວ. ເດົາ ມັນເປັນຕົ້ນກະຈຽບ. ອີຫຍັງຄືຕົ້ນກະຈຽບ? ບໍ່ເຄີຍກິນເນາະເຈົ້ານີ້. ບໍ່ເຄີຍແລ້ວ. ເພາະວ່າເຫັນໃນຄລິບເຂົາປູກໄດ້ຕົ້ນກະຈຽບ ກໍເລີຍຢາກລອງປູກເບິ່ງ ແຕ່ມັນກໍປົ່ງຢູ່ເດ້. ອີຫຍັງຄືຕົ້ນກະຈຽບວະ? ກໍຕົ້ນກະຈຽບແຫຼະ. ເຂົາກິນກັບຫຍັງເກາະ? ເຂົາກິນໄດ້ຫຼາຍເມນູ ເຮັດປີ້ງຈີນກໍໄດ້. ອໍ ໄດ້ໝົດເນາະ. ແລະທາງໜ້າເດຊະ ທາງພຸ້ນ? ຜັກບົ້ງ. ອັນນັ້ນຜັກບົ້ງເນາະ. ໂອ້ ທຸກຄົນ ຜັກຫອມ ແຕ່ບໍ່ທັນໄດ້ປົ່ງ. ໃສ່ຜັກຫອມ. ນີ້ ອັນນີ້ຜັກຫອມ. ໂອ້ ອັນນີ້ຜັກຫອມທຸກຄົນເນາະ ຍັງບໍ່ທັນປົ່ງເລີຍ. ອັນນັ້ນຫອມເປ. ທາງນີ້ ໝາກຖົ່ວ. ໝາກຖົ່ວເນາະ. ມີຫອມເປ ໝາກຖົ່ວ ໝາກແຕງ ຜັກກາດ ໝາກນັດ ຫົວຕະໄຄ ຜັກສະຫຼັດ. ອັນນີ້ວ່າຊິປູກຜັກສະຫຼັດຈັກໜ້ອຍນີ້ເນາະ ໄປຊື້ແກ່ນມັນ. ອໍ ໂຕນີ້ຍັງບໍ່ທັນປູກແມ່ນບໍ່ນີ້? ແມ່ນ ຊິປູກຜັກສະຫຼັດ. ອັນນີ້ຄືຈະປູກຜັກສະຫຼັດ. ຢ່າຢຽບຜັກສະຫຼັດເຮີ້ຍ. ຄືເພິ່ນຈະປູກຜັກສະຫຼັດໄວ້ກິນກັບຕຳບັກຫຸ່ງເນາະ. ວ່າກິນກັບໝີ່ກໍໄດ້ເນາະ ເວລາລວກໝີ່ລະກິນກັບ ຫຼືວ່າພັນເຂົ້າປຸ້ນເນາະ. ແມ່ນ. ພັນເຂົ້າປຸ້ນ ປີ້ງປານິນພັນເຂົ້າປຸ້ນເນາະ. ບໍ່ມີດອກ ມີແຕ່ປີ້ງໜູຫັ້ນແຫຼະ. ມີແຕ່ປີ້ງໜູເນາະ. ອໍ ພີ່ນ້ອງ ເອົ້າ ຖ້າຄົນເບິ່ງຄລິບນີ້ຫຼາຍກະຈະພາສາວຕີພັນປານິນເນາະ ພັນເຂົ້າປຸ້ນປານິນເນາະ. ແມ່ນ ເບິ່ງຫຼາຍແດ່ເດີ ແລ້ວກະຢ່າຂ້າມໂຄສະນາເນາະ ແລ້ວກະກົດໄລກົດແຊ ແລ້ວກະຄອມເມັນຍ້ອງສາວຕີວ່າສາວຕີງາມ. ເພື່ອເປີດການມອງເຫັນບໍ່? ອັນນີ້ເພື່ອເປີດການມອງເຫັນແມ່ນບໍ່? ບໍ່ ເພາະວ່າສາວຕີຢາກກິນເຂົ້າປຸ້ນ ແມ່ນ ພັນເຂົ້າປຸ້ນ. ອ່ະ ໄປທຸກຄົນ ວັນນີ້ສາວຕີພາພີ່ນ້ອງໄປຕັກນ້ຳກ່ອນເນາະ. ອ່ະ ທຸກຄົນ ອັນນີ້ຄືນ້ຳຫ້ວຍເນາະທຸກຄົນເນາະ. ຊ່ວງນີ້ນະ ນ້ຳຍັງບໍ່ທັນແຫ້ງເດີພີ່ນ້ອງເດີ. ຖ້າເກີດວ່າໜ້າແລ້ງນະ ນ້ຳເບິດເນາະທຸກຄົນເນາະ ແຫ້ງເບິດເລີຍ. ແຖວນີ້ນະແທບຊິບໍ່ມີລະ. ອັນນີ້ຜູ້ສາວເດີທຸກຄົນເດີ ສາວນ້ຳເນາະ ລາວກຳລັງມາລ້າງຖ້ວຍລ້າງບ່ວງລ້າງຈານເນາະ ຢູ່ນີ້ເນາະ. ນີ້ເປັນນ້ຳຫ້ວຍຕົວນີ້ເລີຍ. ນີ້ທຸກຄົນ ໜັກດີເນາະທຸກຄົນ. ຢາກຫົດຊ່ວຍສາວຕີເນາະ ສາວຕີກໍບໍ່ໃຫ້ຫົດຊ່ວຍທຸກຄົນເນາະ. ນີ້ຄືຫົດຈັ່ງຊີ້ເລີຍເນາະ. ດີແຕ່ວ່າມີນ້ຳຫ້ວຍໃກ້ກັບຮົ້ວສາວຕີເນາະ ຫຼືວ່າຕິດສວນສາວຕີເນາະ. ຖ້າເກີດວ່ານ້ຳໄກນີ້ເນາະ ຄືຈັ່ງເຂົາເຈົ້າທີ່ຢູ່ທາງເທິງເນາະ ກະເພິ່ນຈະແບກນ້ຳມາເດ້ພີ່ນ້ອງ. ແຕ່ສາວຕີນີ້ສະດວກສະບາຍເລີຍເນາະ ເຮັດສວນຜັກແບບຕິດກັບຫ້ວຍນ້ຳເນາະ. ຖ້າເກີດວ່າບໍ່ໄດ້ເຮັດສວນກໍຖືວ່າຂີ້ຄ້ານແລ້ວເນາະ ເພາະວ່ານ້ຳມັນຕິດສວນເລີຍທຸກຄົນເນາະ. ນີ້ ກະມີ FC ຫຼາຍຄົນແນະນຳໃຫ້ເນາະ ຄອມເມັນມາບອກສາວຕີວ່າ ອັນໃດທີ່ເຮັດໄດ້ເຮົາກະຄວນເຮັດເອງເນາະ. ຄືຈັ່ງຜັກນີ້ເຮົາປູກໄດ້ເນາະ ກະເຮົາກະບໍ່ຕ້ອງໄປເອົາເງິນຊື້ເນາະ. ກະຄືຈັ່ງປານີ້ເນາະ ເຮົາຫາບໍ່ໄດ້ ເຮົາລ້ຽງບໍ່ໄດ້ ເຮົາກະຕ້ອງໃຊ້ເງິນ ຄືປາ ຊີ້ນເນາະທຸກຄົນ. ຄືຜັກນີ້ເຮົາປູກເອງໄດ້ເນາະ ເຮົາກະເຮັດເອງເລີຍທຸກຄົນ ສະບາຍເລີຍ. ເອີຍ ເວົ້າມາແລ້ວຢຽບຜັກຕົວເອງເນາະ. ນີ້ ສວນຜັກຂອງສາວຕີກະບໍ່ຄ່ອຍກວ້າງປານໃດເນາະພີ່ນ້ອງ ເນື່ອງຈາກວ່າເນື້ອທີ່ດິນຂອງສາວຕີກະບໍ່ກວ້າງທຸກຄົນ ໜ້ອຍດຽວເນາະ. ນີ້ ຖ້າຂ້າມໄປພຸ້ນກະຊິເປັນຂອງເຂົາເຈົ້າແລ້ວເນາະ ອີກເຈົ້າໜຶ່ງລະ. ຍັງອີກຈັກນານສາວຕີ? ຍັງສວນອີກໜຶ່ງ ຍັງອີກສວນໜຶ່ງແມ່ນບໍ່? ຄືເຮັດມາສອງສວນເລີຍທຸກຄົນເນາະ ສອງຮົ້ວເລີຍເນາະ. ໄປ ດຽວໄປເບິ່ງສວນໜຶ່ງເນາະ. ນີ້ ລຽບຮ້ອຍເນາະ ສວນໂຕນີ້ເນາະ. ວັນນີ້ສາວຕີຈະພາພີ່ນ້ອງໄປຫົດອີກສວນໜຶ່ງເນາະ. ແມ່ນ ສວນໂຕນັ້ນບໍ່ແມ່ນໃກ້ເຄຍເບິດບໍ່ຈັກ? ເຄຍຢູ່ ແຕ່ເຄຍເຄິ່ງໜຶ່ງ ເຄຍເຄິ່ງໜຶ່ງ. ໄປກັນເລີຍຈ້າ. ທຸກຄົນ ດຽວມາເບິ່ງອີກສວນໜຶ່ງເນາະ. ອັນນີ້ຄືສອງສວນເລີຍເນາະ. ອັນນີ້ເປັນສວນໃຫຍ່ເນາະ ໂຕນີ້ເນາະ. ແຕ່ວ່າຜັກນີ້ຍັງບໍ່ທັນໄດ້ປົງປານໃດເນາະ. ທຸກຄົນ ອັນນີ້ຄືອີກສວນໜຶ່ງຂອງສາວຕີເນາະ. ສວນໂຕນີ້ເປັນສວນທີ່ໄທບ້ານນອກຂຸດນານຊ່ວຍສາວຕີມື້ນັ້ນເນາະທຸກຄົນເນາະ. ດຽວມາເບິ່ງຜັກເນາະ ວ່າປົງແລ້ວຫຼືຍັງທຸກຄົນ. ດຽວເພິ່ນພາມາເບິ່ງຫຍັງບັດນີ້? ຜັກບົວ. ອໍ ອັນນີ້ຜັກບົວເນາະ. ເຫັນບໍ່ ມັນຊິປົງແລ້ວນີ້. ໂອ້ ຜັກບົວຄືກຳລັງປົງແລ້ວທຸກຄົນເນາະ. ສຳລັບນານໂຕນີ້ແມ່ນຂີ້ງົວເນາະ. ນານຂີ້ງົວເດີ ເພິ່ນປູກຜັກບົງ ໝາກແຕງ ແຕ່ວ່າບໍ່ທັນໄດ້ປົງເທື່ອ ຢ້ານມັນຕາຍ. ອັນນີ້ໝາກແຕງ. ໂອ້ ໝາກແຕງຍັງບໍ່ທັນໄດ້ປົງມາເລີຍ. ເຮົາຕ້ອງຊື້ໃໝ່ເນາະ ເພາະວ່າເຮົາບໍ່ທັນໄດ້ຫົດຜັກ ມັນກໍເລີຍບໍ່ເກີດ. ອໍ ບໍ່ປົງ ເຮົາຕ້ອງຊື້ໃໝ່. ໂຕນີ້ຄືກັນນີ້ ໂຕນີ້ກໍບໍ່ ໂຕນີ້ຫຍັງນີ້? ໝາກແຕງຄືກັນ. ອັນນີ້ໝາກແຕງຄືກັນ. ລາວເນັ້ນໝາກແຕງຫຼາຍເນາະ ເພື່ອທັນຢາ. ອັນນີ້ຜັກບົ້ງ. ອັນນີ້ຜັກບົ້ງຍັງບໍ່ທັນປົງເລີຍບໍ່ນີ້? ປົງແລ້ວເດ້ນີ້ ນີ້. ອໍ ກຳລັງອອກແລ້ວເນາະ. ນີ້ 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 ນີ້ທຸກຄົນ. ໂອ້ ໃຜສາຍຕາດີກະເຫັນເນາະ ສາຍຕາບໍ່ດີກະຖືວ່າບໍ່ເຫັນທຸກຄົນ. ມັນກຳລັງອອກມາແລ້ວ. ແຄມໆນີ້ກະປູກມະເຂືອເນາະ. ອັນນີ້ເດ້ ໃກ້ເຄຍມັນນະ. ອັນນີ້ໃກ້ເຄຍເບິດເນາະ. ເຫັນບໍ່ ມຸມສີຂຽວນີ້ແມ່ນຜັກກາດ ອັນນີ້ນະ ສີດຳນີ້ແມ່ນໃກ້ເຄຍມັນ. ອໍ ນີ້ທຸກຄົນເນາະ ອັນນີ້ຜັກກາດເນາະ. ພຸ້ນ ນັ້ນນີ້ກໍຜັກກາດ ນັ້ນກໍຜັກກາດ ມີສາມນານຜັກກາດເນາະ. ແລ້ວກໍເຫຼືອຈາກນັ້ນກໍຊິມີໝາກເຜັດ ໝາກແຕງ ໝາກຖົ່ວ ມີບໍ່ໝາກຖົ່ວກະ? ໝາກຖົ່ວບໍ່ມີປານໃດ. ບໍ່ມີເນາະ ສວນນີ້ບໍ່ມີເນາະ.